ຂຶ້ນເລີຍ ນີ້ ນີ້ ຮຽບຮ້ອຍນີ້. ໂອ້ ຄືເປັນ ຊິແມ່ນແຄມເມືອງພີນ ແຖວເມືອງພີນບໍ່ ຫຼືແຄມແຖວບ້ານເຮົາ ເມືອງນອງນີ້ກໍບໍ່ຮູ້ຄືກັນ ແຕ່ເຂົາເຈົ້າເຮັດໄວ້ນີ້ ໜ້າຈະຫຼາຍເດືອນແລ້ວ. ແຮ່ເຈົ້ານະ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນສວາຍ ຕອນນີ້ພໍດີ 12 ໂມງຍັງພີ່ນ້ອງເອີຍ. ມື້ນີ້ກໍເຂົ້າປ່າຫາຢູ່ຫາກິນຄືເກົ່າ ພັກຜ່ອນຢູ່ບ້ານສອງມື້ສາມມື້ ແລ້ວກໍໄປຕໍ່. ພໍດີມື້ນີ້ກໍມືດຄຶ້ມແດ່ໃດ ເພາະວ່າມື້ກັບມາແຕ່ປ່າກໍຝົນຕົກ ແລະ ມື້ຊືນນີ້ຝົນຕົກ ມື້ວານນີ້ຝົນຕົກ ມື້ນີ້ກໍຝົນກໍຊິຕົກອີກນະ. ມື້ນີ້ເປັນມື້ທີສີ່ແລ້ວ ຕັ້ງແຕ່ອອກຈາກປ່າ ພໍດີນອນຢູ່ບ້ານສາມຄືນ ເຮົາກໍເຂົ້າປ່າຫາຢູ່ຫາກິນຄືເກົ່າ. ມື້ນີ້ມາກັບບ່າວພາງສອງຄົນ ແຕ່ວ່າອັນອຸປະກອນຂອງເຮົາມື້ນີ້ກໍຄືທັງໝົດທັງຢ່າງຄົບຊຸດ ຖ້າວ່າເໝາະທາງໃດເຮົາກໍໄປທາງນັ້ນ. ແຕ່ມື້ນີ້ກໍຈະບໍ່ໄດ້ໄປນອນເທິງຫົວພູອີກ ເພາະວ່າເມື່ອຍນະ ມີແຕ່ຊິພັກຜ່ອນນອນແຄມນ້ຳ. ແຕ່ວ່າເຮົາໄປຫາກິນທາງເທິງບໍ່ເປັນຫຍັງ ເພາະວ່າມີແຕ່ອຸປະກອນຂອງເຮົາ. ຖ້າວ່າໄປນອນທາງເທິງເລີຍ ມັນ ດຽວນີ້ນະເປັນຊ່ວງແຫ້ງແລ້ງນະ ຫາກິນສັດກໍບໍ່ຄ່ອຍຫຼາຍ ແລ້ວກໍນ້ຳກິນນ້ຳໃຊ້ຍາກ. ຈັ່ງໃດກໍໄປລອງໄປລຸ້ນມື້ນີ້ພີ່ນ້ອງເອີຍ ວ່າຊິໝານຫຼືບໍ່. ມື້ນີ້ກໍຄືເກົ່າຄືເດີມ ໄປລົງຕະກຽງລີນ ພໍດີຈັກເຮືອບໍ່ຮຽງກະແປງຮຽບຮ້ອຍແລ້ວ ປ່ຽນນ້ຳມັນເຄື່ອງ ລ້າງກະບິວ ແລ້ວກະລ້າງຫົວທຽນ ສາມຢ່າງນີ້ກະຖືວ່າໂອເຄເບິດ. ອັນນີ້ກະຄືບັນຍາກາດສວຍງາມພີ່ນ້ອງເອີຍ. ຜູ້ ມືດຟ້າມືດຝົນ ແຕ່ກະບໍ່ເປັນຫຍັງນະ ຄັນວ່າເຮົາເຫັນຝົນຊິຕົກ ເຫັນລົມ ເຮົາກະຈອດໄວ້. ແດດອ່ອນໆມື້ນີ້ ແຕ່ວ່າຕອນແລງນີ້ອາດຈະມີຝົນແທ້ໆ ເພາະວ່າຊ່ວງນີ້ກໍຝົນຕົກເກືອບທຸກມື້ເລີຍແຫຼະ ຕັ້ງແຕ່ມື້ອອກຈາກປ່າສີ່ມື້ນີ້ ຝົນຕົກຕະຫຼອດ. ມື້ນີ້ຕອນເຊົ້າກໍມັນເຮັດຍິບໆຢູ່ນີ້ ແຕ່ວ່າຕົກບໍ່ແຮງ. ຕອນແລງອາດຈະຕົກແທ້ໆ ຕອນແລງ ເບິ່ງເທົ່ານັ້ນນະ. ຮອບແລ້ວຂຶ້ນພູໜ່ວຍນີ້ ເມື່ອຍແຮງອີ່ຫຼີ ໄປຫາກິນໄປເບິດແຖວນີ້ຈົນຮອດພີ້ ແລະທີມງານນັ້ນໄດ້ໝູປ່າກັບບໍ່ເດືອນ ເຂົາຂຶ້ນໄປສາມຄົນ ເຂົາກໍໄດ້ໝູປ່າອີກໂຕໜຶ່ງ ໂຕໃຫຍ່ນັ້ນ. ນາຍພານນັ້ນຜູ້ໄດ້ກັບບໍ່ເດືອນ ແລ້ວລາວຍິງໂຕແມ່ບໍ່ຖືກ ບໍ່ແມ່ນຖືກ ແຕ່ວ່າມັນລົງມາພີ້ແລ້ວເລືອດເຕັມຢູ່ ເຂົານຳບໍ່ເຫັນ ໜ້າຈະລົງລຸ່ມມາພີ້. ແລະນາຍພານຜູ້ໄດ້ໝູປ່າກັບບໍ່ຮຽງ ບໍ່ພາງ ບໍ່ເດືອນ ປະມານ 3 ປີ ຫຼື 4 ປີກ່ອນ ໄດ້ຫວ່າງນີ້ນະ ລາວກໍໄດ້ໝູປ່າໂຕໜຶ່ງ. ຖືວ່າພວກຂຶ້ນມາສາມຄົນນີ້ ຂຶ້ນມາມື້ບໍ່ຮຽງຂຶ້ນ ເຂົາເຈົ້າລົງນັ້ນ ເຂົາເຈົ້າໄດ້ໂຕໜຶ່ງ ຍິງພາດໂຕໜຶ່ງ. ແລະກ່ອນໜ້ານີ້ແມ່ນທີມງານເບົາເລາະກັບພານຂີ້ເຂັບກໍຂຶ້ນໄປທາງນີ້ສີ່ຄົນ ເຂົາຍິງສອງໂຕບໍ່ຕາຍ ແລ້ວຈຶ່ງເຮົາໄປນຳຫຼັງເຂົາແລ້ວບໍ່ໄດ້. ແລ້ວຮອບມື້ອື່ນມື້ຮືນີ້ເຂົາເຈົ້າກໍຂຶ້ນອີກ ເພາະແຖວນີ້ນະສັດຫຼາຍອີ່ຫຼີແຖວນີ້ນະ. ແຕ່ບໍ່ຮຽງຈະບໍ່ໄດ້ຂຶ້ນທາງນີ້ ເພາະວ່າຄືເຮົາກໍບໍ່ໄດ້ຊຳນານກັບສັດໃຫຍ່ນະ ກໍເລີຍວ່າຊິລົງໄປພຸ້ນແຫຼະ ເພາະຫາກິນທາງນີ້ມັນກໍເຫັນສັດກໍເອົາບໍ່ໄດ້ຄືເກົ່າ. ຝົນຕົກອີກແລ້ວ ບ່ອນເຮົາຂຶ້ນໄປຫວ່າງແລ້ວນີ້ ເຮົາຂຶ້ນໄປເສັ້ນນີ້ແຫຼະ ເສັ້ນຕອງປ່າກໍເສັ້ນນີ້ກໍບໍ່ຜ່ານແລ້ວ ໄປນອນຫວ່າງແລ້ວຢູ່ພຸ້ນ ມັນຢູ່ອ້ອມຫ້ວຍ ລະຫວ່າງສອງຫ້ວຍນີ້ ຢູ່ພຸ້ນແຫຼະ. ຄືວ່າແຖວນີ້ສັນຍານນີ້ ທົ່ວເຖິງເບິດ ແຖວນີ້ສັນຍານນີ້ມີເບິດເລີຍ ແຕ່ວ່າບ່ອນເຮົາຊິໄປມື້ນີ້ນະບໍ່ມີ. ຫາກແຖວນີ້ມີເບິດ ເພາະວ່ານີ້ເດ້ ອັນນີ້ຄືຫຼັກເຄືອຂ່າຍສັນຍານຢູ່ໃນແຖວ ຫຼືວ່າສັນຍານຫຼັກເກົ່າ. ທາງໃຕ້ນະຍັງບໍ່ທັນມີ ຖ້າວ່າເລີຍພູນີ້ໄປມັນຈະບໍ່ມີສັນຍານ ເພາະວ່າພູນີ້ບັງ. ແຕ່ວ່າທາງເທິງ ທາງບ້ານເຮົາກໍມີ ແຕ່ວ່າບໍ່ແຮງ. ຢູ່ເຊນີ້ແຮງກວ່າຢູ່ບ້ານເຮົາອີກ. ມື້ນີ້ລົມກໍຖືວ່າແຮງຢູ່ ຢູ່ພີ້ນະ ແຕ່ວ່າກໍບໍ່ປານໃດ ສ່ຳນີ້ເປັນປົກກະຕິຫັ້ນນະ. ຄັນເກີນກວ່ານີ້ແມ່ນເຮົາຕ້ອງເລາະຝັ່ງໄປທາງພຸ້ນ ໂດນໜຶ່ງ. ຕອນຢູ່ບ້ານຕົກລົງວ່າຊິນອນຫ້ວຍນີ້ ແຕ່ວັນນີ້ມານອນຫ້ວຍນີ້ນີ້ ຢູ່ນີ້ມີສັນຍານແດ່ ເປັນຫຍັງມາກະສື່ສານໄດ້ ແລ້ວກະມັນໃສ່ເບັດໃສ່ມອງກະງ່າຍ. ແຕ່ວ່າຮອບນີ້ນະບໍ່ໄດ້ຈັບຖົງເບັດມາ ເອົາແຕ່ຖົງມອງສາມດ່າງ. ຫານອນທະນີ ທະນີກະບໍ່ໄດ້ນອນດົນແລ້ວ ຕັ້ງແຕ່ນອນແຕ່ກັບນ້ອງໄຜ່ ແລ້ວກະສາວມອນ ນອນສີ່ຄົນ ຊ່ວງອັນບໍ່ຮຽງໄດ້ງູຫັ້ນ ຕອນນັ້ນແຫຼະ. ພູໂຕນີ້ງາມເດ້ ມົນຄັກເລີຍນີ້. ມື້ນີ້ຄັນເປັນໄປໄດ້ ບໍ່ຮຽງວ່າຊິຂຶ້ນໄປຫາກິນຢູ່ພຸ້ນແຫຼະ. ໂອ້ ເບິ່ງປານີ້ ໂອ້ ປານ້ຳນີ້ ເປັນກຳລັງເລີຍ. ປາດ ປານ້ອຍນີ້ຫຼາຍອີ່ຫຼີ ແຕ່ວ່ານ້ຳນີ້ຍັງບໍ່ທັນມີ ນ້ຳແບບນ້ຳຫ້ວຍມັນໄຫຼນະ ບໍ່ທັນໄຫຼ ມີແຕ່ຕອນຕົກແຕ່ຫຼັງສົງການພຸ້ນແຫຼະ. ແຕ່ນັ້ນມາຝົນກໍບໍ່ຕົກເລີຍ ຕົກກໍຕົກແບບນີ້ ຕົກບໍ່ແຮງ. ສະບາຍດີບ່າວພັງ. ສະບາຍດີພໍ່ແມ່ພີ່ນ້ອງ. ມາແຕ່ກັບບ່າວພັງສອງຄົນ. ມື້ນີ້ບ່າວພັງວ່າໄປນອນແຄມເຂົາເຈົ້າ ເຮົາກໍເຄີຍນອນຢູ່ບ່ອນຫັ້ນ ແຕ່ວ່າຕອນນັ້ນເຂົາເຈົ້າຍັງບໍ່ເຮັດແຄມ ບໍ່ມຸງຜ້າບັດໄວ້ ແລ້ວມື້ນີ້ມີຜ້າບັດນະ ປານະ. ຫາຄົນນະບໍ່ຢູ່ເດ້ ມີແຕ່ຜ້າບັດນັ້ນ. ຄິດວ່າບໍ່ທັນມີນ້ຳເດ້ ທີ່ຈິງນະມີແລ້ວ ເຂົາເຈົ້າຈົນເອົາປາແລ້ວ. ໂອ້ຍ ສະແດງວ່າຢູ່ພີ້ຝົນຕົກແຮງກວ່າຢູ່ບ້ານຢູ່ ຕົກຕະຫຼອດຢູ່ນີ້. ເຫັນແຕ່ຮອຍເຂົາເຈົ້າເອົາປານະ. ນີ້ນະ ປາໄລ່ໄກ່ນີ້ ສອງໂຕນີ້ ໂຕບັກໃຫຍ່ເລີຍ. ບໍ່ເຫັນ ຊິລອງຈັບເບິ່ງ ຈັບໄດ້ຫຼືບໍ່? ໂຕບັກໃຫຍ່ເລີຍນີ້ ສອງໂຕນີ້. ໂອ້ ໄປແລ້ວ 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 ເບິ່ງຊິຂຶ້ນບໍ່ ຂຶ້ນຫຼືຊິລົງ ເປັນຈັ່ງໃດແລ້ວນີ້? ໂອ້ ລົງເລີຍ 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 ລົງເລີຍບາດນີ້ ເອົາ ລົງເລີຍ ລົງເລີຍ. ບໍ່ລົງ ບໍ່ລົງ ຊິຂຶ້ນບາດນີ້ ຂຶ້ນຫຼືຊິລົງບາດນີ້? ເອົາ ສອງໂຕເລີຍນະ ໂອ້ ລົງບາດນີ້ ເອົາ ເອົາ. ຢູ່ແລ້ວ ຢູ່ແລ້ວ ຂຶ້ນເລີຍ ນີ້ ນີ້. ໂອ້ ປານີ້ຂຶ້ນຫ້ວຍແລ້ວ ບໍ່ຮູ້ວ່າຂຶ້ນຫຼາຍຫຼືໜ້ອຍ. ນີ້ ສອງໂຕເລີຍນະ. ນ້ຳຂຸ່ນແລ້ວ ນີ້. ບໍ່ໄດ້ ໂອ້ ໄປພຸ້ນແລ້ວ. ບໍ່ໄດ້ ຮຽບຮ້ອຍນີ້. ໂອ້ ໃຫຍ່ເນາະ ໄຂ່ບໍ່ນີ້? ໄຂ່ ຈັບກັນໄດ້ ນີ້ໆ ນີ້ໆ ໂອ້ ໂອ້ ໄດ້ໂຕໜຶ່ງແລ້ວ ໄດ້ໂຕໜຶ່ງ ຍັງໂຕໜຶ່ງ. ປາໂທ້ ປານ້ອຍນີ້ ປາພໍດີໝົກ ສ່ຳປູມື ສ່ຳກອຍ. ຕາມສັງເກດນີ້ ນ້ຳຫາກະຊິມາ ຫາກະຊິມີວານຊືນນີ້ຄືກັນນີ້ ເພາະວ່າແຕ່ກ່ອນນີ້ບໍ່ມີນ້ຳແຫ້ງກະແດ້ງຢູ່ຫ້ວຍນີ້ນະ ຫວ່າງເຮົາມາລອບກ່ອນ ບໍ່ທັນຮອດອາທິດ. ນ້ຳມາໃໝ່ໆນີ້ຄືກັນ ປາບໍ່ຮູ້ວ່າຂຶ້ນຮອດໃສແລ້ວ. ຍັງບໍ່ເຫັນຮອຍເຂົາເຈົ້າເທື່ອນີ້. ຕອນນີ້ມາຮອດແລ້ວ ເອົາເຄື່ອງຂຶ້ນຮຽບຮ້ອຍ. ອັນນີ້ກໍຄືເປັນ ໜ້າຊິແມ່ນແຄມເມືອງພີນ ແຖວເມືອງພີນບໍ່ ຫຼືແຄມແຖວບ້ານເຮົາ ເມືອງນອງນີ້ກໍບໍ່ຮູ້ຄືກັນ ແຕ່ເຂົາເຈົ້າເຮັດໄວ້ນີ້ ໜ້າຈະຫຼາຍເດືອນແລ້ວ. ມາແຕ່ກ່ອນເຮົາກໍເຫັນ ປະມານເດືອນ ເດືອນປາຍນີ້ແຫຼະ ເຮົາເຫັນ. ບ່ອນຢູ່ບ່ອນນອນກໍຖືວ່າຄັກຢູ່ເທົ່ານີ້ ແປນ ແບບເຂົາເຈົ້າ ຫຼັກໆນີ້ເຂົາເຈົ້າມາເຮັດແຫ້ວ ນີ້ ເຂົາເຈົ້າເຮັດແຫ້ວນີ້ ເຮັດແຫ້ວແລ້ວກະຫາປາ. ອາດຊິແມ່ນທີມງານບ້ານລະເບົານ້ຳ ອັນນີ້ບໍ່ຮຽງກໍບໍ່ໝັ້ນໃຈເດ້ວ່າເປັນທີມງານໃດ. ມີເຄື່ອງຂອງຫຼາຍຢູ່ ເກືອ ແປ້ງນົວ ແລ້ວກໍພວກອັນຂວດ ໝໍ້ໜຶ້ງ ໝໍ້ແກງ ເປ້ ຜ້າຫົ່ມ ຄົບເລີຍນະ ເຂົາເຈົ້າເຮັດໄວ້ ຫາໄວ້. ຄັນວ່າຝົນຕົກນີ້ໂອເຄຢູ່ ແຕ່ຄັນຝົນບໍ່ຕົກນີ້ນອນຍາກຢູ່ນີ້ ມັນເອົາ ເພາະມັນຕ່ຳໂພດນະ. ນົກກະລາງ. ຕອນນີ້ປີ້ງ ຕອນນີ້ດັງໄຟ ດັງໄຟແລ້ວກະບ່າວພາງກຳລັງສຽບປາຢູ່ ກຽມປີ້ງປາ. ປາກະຄືນ້ອງຜູ້ຢູ່ແກ້ງລີ້ນນະ ເພິ່ນໃຫ້ສາມໂຕ ປາສະກາງ ເພິ່ນຫາກະຢາມມອງມາໃໝ່ໆ. ທີ່ຈິງກໍບໍ່ຢາກກິນແຫຼະປາແຖວນັ້ນ ແຕ່ວ່າເພິ່ນໃຫ້ກະຢ່າແຫຼະ ຮັກສານ້ຳໃຈ ກໍເລີຍເອົາຊະ ສາມໂຕ ໂຕໃຫຍ່ເຕີບ ແລ້ວກໍຈັບເອົາຢູ່ນີ້ໂຕໜຶ່ງເປັນສີ່ໂຕ. ກໍຄືໄຟກໍລຸກຮຽບຮ້ອຍ ເປັນຖ່ານເປັນຫຍັງຮຽບຮ້ອຍ ກຽມປີ້ງປາ ປີ້ງປາແລ້ວກໍຈຶ່ງໄປຫາຢູ່ຫາກິນຫາການເລີຍ. ວ່າຊິໃສ່ມອງກໍພໍດີລົມຍັງແຮງຢູ່ຫັ້ນນະ ສ່ຳກັບຕອນເຮົາມາພໍດີໃສ່ຍາກ ແຕ່ວ່າຄັນໃສ່ມອງນີ້ຄິດວ່າບໍ່ຮຽງເຊື່ອວ່າຕ້ອງຖືກ ເພາະວ່າອັນຝົນຕົກຫັ້ນນະ ປາມັນກໍອອກ ຄັນບໍ່ອອກກໍຄືຍ້ອນເດືອນແຈ້ງ. ແຕ່ອັນນີ້ກໍຄືກ້າກາລັນຕີວ່າມັນຕ້ອງຖືກແນ່ນອນ ຖືກໜ້ອຍຖືກຫຼາຍບໍ່ໝັ້ນໃຈ ແຕ່ວ່າມັນຕ້ອງຖືກແນ່ນອນ ເພາະວ່າດົນໆຕົກເທື່ອນີ້ປາມັນກໍອອກແນ່ນອນ. ປາສະກາງສາມໂຕນີ້ແມ່ນນ້ອງຊາຍຜູ້ຢູ່ແກ້ງລີ້ນນະ ຄືບໍ່ຮຽງເຄີຍໄປຫາກິນນຳເພິ່ນນະ ໄປຕຶກແຮ່ບໍ ໄປໃສ່ມອງ ແລ້ວກໍນ້ອງຊາຍຂອງເພິ່ນ 2 ປີ 3 ປີນະ ບໍ່ຮຽງໄປຫາຕະຫຼອດ ແລ້ວກໍໄປຊ້ອນປາ ປາແກ້ວຂຶ້ນຕອນນັ້ນ ເປັນຫຼານພໍ່ນະ ເພິ່ນໃຫ້ ເພິ່ນກະ ເພິ່ນເຫັນເພິ່ນມາແຕ່ໃສ່ມອງ ເພິ່ນກະແບ່ງໃຫ້ສາມໂຕ. ທີ່ຈິງກະ ຄັນຊື້ນີ້ກະປະມານ 30-40 ພັນພຸ້ນແຫຼະ. ທຳອິດວ່າບໍ່ຢາກກິນປາແຖວບ້ານ ເພາະວ່າມັນ ບໍ່ຮຽງກໍບອກສາວມອນວ່າບໍ່ໃຫ້ຊື້ ເພາະວ່າຊ່ວງນີ້ນະປາຕາຍຫຼາຍ ແຕ່ບັດເຫັນເພິ່ນເອົາກະໃຫ້ກະເອົາຊະ. ປີ້ງປາສະກາງສອງໂຕນີ້ ຂ້າງໜຶ່ງສຸກແລ້ວ ຂ້າງໜຶ່ງຍັງ. ແຕ່ວ່າຕອນນີ້ນະ ພຸ້ນ ຝົນຕົກນະພີ່ນ້ອງເອີຍ ຝົນມາແລ້ວ. ນີ້ຄືສາເຫດທີ່ວ່າມາຮອດແລ້ວກະເບິ່ງຝົນກ່ອນ. ທຳອິດຄິດວ່າຊິໄປພຸ້ນແຫຼະ ໄປໝ່ອງໃກ້ໆພຸ້ນ ແຕ່ວ່າເບິ່ງມືດນີ້ຕັ້ງແຕ່ມື້ເຊົ້ານີ້ ບໍ່ຕົກຈັກເທື່ອ. ຕື່ນເຊົ້ານີ້ກໍມືດເລີຍ. ຢາກມາ ອອກມາປ່າກະເບິ່ງຝົນນີ້ແຫຼະ ເພາະວ່າຄັນຝົນຕົກແລ້ວລົມແຮງ ເຮົາກະສ່ຽງຕໍ່ການຂັບເຮືອ ຂີ່ເຮືອນະ. ສຸກລຽບຮ້ອຍແລ້ວເດ້ ຕອນນີ້ 3 ໂມງປາຍ ເກືອບ 4 ໂມງແລ້ວ ເພື່ອຊິໄດ້ກິນປານີ້. ໂຕບັກໃຫຍ່ເລີຍນີ້ ສອງໂຕນີ້ເກືອບໂລ. ກິນໂຕດຽວພໍ ປະຢັດ. ແຈ່ວພໍ ປີ້ງໂຕດຽວພໍ ຄັ້ງນີ້ໃໝ່ເລີຍ ແຈ່ວພົງ. ບໍ່ພາງຍັງໃຫ້ເຈົ້າຖິ່ນ. ກິນເຂົ້າ. ບ່ອນເຮົາຢູ່ນີ້ຄັກອີ່ຫຼີເດ້ນີ້ ຝົນນີ້ເຊົາແລ້ວ. ກີ້ນີ້ປົກໆແປກໆ ຕົກບໍ່ແຮງຊ້ຳ ຕົກຊ້ຳວ່າ ບໍ່ຊ້ຳຮອດນ້ຳໝອກ ເຊົາແບບນີ້ຕະຫຼອດແຕ່ເຊົ້ານີ້ນະ. ບໍ່ຮູ້ວ່າຝົນມັນຊິມາຕອນໃດ. ເຂົ້າກໍລືມເອົາມາພີ່ນ້ອງເອີຍ ເຂົ້າສຸກ. ໂອ້ຍ ຈັກຊິໄປຫາກິນທາງໃດບັດນີ້ ຢ້ານແຕ່ຝົນນັ້ນແຫຼະ ຝົນຕົກ ຢ້ານມັນ ຝົນມັນຮັບຕອນແລງນີ້. ມາເດີພີ່ນ້ອງ ກິນເຂົ້າທ່ຽງນຳກັນ. ມາ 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 ພໍ່ແມ່ພີ່ນ້ອງ ເບິ່ງ ກິນເຂົ້ານຳກັນ. ຍັງແຊບຢູ່ເດ້. ຍັງແຊບຍັງມັນຄືເກົ່າ. ຢາກໃຫ້ຝົນຕົກແມ ຊິເອົາປາຂຶ້ນຫ້ວຍ. ມື້ນີ້ວ່າຊິຂຶ້ນໄປຫາກິນແຕ່ 1 ໂມງ ສຸດທ້າຍກະໄປຄ່ຳຄືເກົ່າ ເພາະຕອນນີ້ 4 ໂມງປາຍແລ້ວ. ຄ່ຳຄາໃດໄປຄານັ້ນ ຫາການເອົາ. ມີນ້ຳສຸດຫ້ວຍແລ້ວບັດນີ້ ແຕ່ວ່ານ້ຳຍັງຂຸ່ນຢູ່. ຮອຍພວກເຈົ້າຂອງແຄມນີ້ ເຂົາໜ້າຈະຂຶ້ນມື້ເຊົ້ານີ້ ຮອຍຂຶ້ນຮອຍລົງນີ້ ເຂົາເຈົ້າຂຶ້ນໄປຢາມແຫວທາງເທິງນີ້ ແຖວນີ້ມີແຕ່ແຫວເຂົາເຈົ້າ. ຮອຍເພິ່ນນີ້ ແຄມຄົນລະບໍ່ນ້ຳຕາມເບິ່ງນີ້ ເພາະວ່າເຂົາເຈົ້າເຮັດແຫວໄວ້. ບາງມື້ເຂົາເຈົ້າມານອນ ບາງມື້ເຂົາເຈົ້າມາຢາມແລ້ວກໍກັບ. ນີ້ກັນໄປຫາຢູ່ຫາກິນ ບໍ່ພາງຂຶ້ນໄປເສັ້ນນີ້ ແລ້ວບໍ່ຮຽງໄປເສັ້ນນີ້ ໄປພຸ້ນເລີຍ ໄປຮອດນ້ຳຄຳພຸ້ນ. ບາງເທື່ອກາຍນ້ຳຄຳພຸ້ນແຫຼະ ແຫວເຂົາເຈົ້າກໍກາງໆນີ້. ເຮົາບໍ່ຮູ້ວ່າສັດຢູ່ໃສ ເພາະວ່າມື້ແລກເຮົາຕ້ອງໄປຫາເບິ່ງນ້ຳເບິ່ງຫ້ວຍເບິ່ງຫຍັງກ່ອນ ຝົນຕົກໃໝ່ໆນະ. ຍັງບໍ່ໝັ້ນໃຈປານໃດ ມື້ອື່ນພຸ້ນແຫຼະຈຶ່ງຂຶ້ນໄປທາງເທິງ ບ່ອນໄກອີ່ຫຼີ. ໃໝ່ໆໂລດເດ້ເນາະ ຜ່ານນີ້ນະ. ເດ້ ແຫວເຈົ້ານະ. ມັນເປັນກັບດັກເດ້ ບໍ່ແມ່ນແຫວ. ໂຕນັ້ນນະຊິແມ່ນແຫວໂຕນັ້ນ ແຕ່ວ່າໂຕນີ້ກັບດັກ. ໂຕນີ້ເປັນແຫວ ທັງແຫວທັງກັບດັກ ເຂົາເຈົ້າເຮັດຂຶ້ນໄປພຸ້ນເລີຍ. ຈອມຍິງບໍ່ໄດ້ຫຍັງ ໄກ່ປ່ານະ. ບໍ່ໝານພີ່ນ້ອງເອີຍ ໄດ້ຍິງແຕ່ນົກກະດົກໂຕດຽວ. ນົກກະດົກ ນົກກະດົກຕົວກາງໆ. ທາງໜ້ານີ້ເປັນນ້ຳຄຳ ຖືວ່າບໍ່ໃຫ້ໄປໃກ້ແຮງເລີຍມື້ນີ້. ເລາະໄປເຊັ່ນລຸ່ມ ກໍພໍສາມສີ່ໂຕ ບໍ່ໄດ້ຍິງ ມັນຍິງບໍ່ທັນນະ ມັນເຫັນໄລຍະໄກ ແລ້ວກໍໄກ່ປ່າໂຕນ້ອຍນະເຫັນຢູ່ ບໍ່ເຫັນຈັດເອົາແມ່ມັນ ໄກ່ປ່າສອງແມ່ນະ ອັນໜຶ່ງນະ ໂຕໜຶ່ງນະລູກໃຫຍ່ແລ້ວ ໂຕໜຶ່ງລູກຍັງນ້ອຍຢູ່. ຕອນນີ້ຖ້າໃຫ້ມືດຄ່ຳແລ້ວກະຊິການກັບເລີຍ. ບ່ອນນອນເຮົາກະພຸ້ນລະ ຢູ່ພຸ້ນ. ມືດແລ້ວ ມືດແລ້ວ ບໍ່ທັນໄດ້ຫຍັງຊ້ຳເລີຍ. ຫາກະໄດ້ນົກໂຕໜຶ່ງ ມືດແລ້ວ. ໂອ້ຍ ກັດໜໍ່ໄມ້. ສັງເກດລັກສະນະຂຸຍມັນ ຂຸຍມັນນີ້ແມ່ນ ໂອ້ ໃຫຍ່ເດ້ ຫູມັນ ນີ້ ເບິ່ງຂຸຍມັນ ຂີ້ມັນ ບໍ່ແມ່ນ ໂອ້ ໃຫຍ່ ຕາມເບິ່ງນີ້ ປ້າ ບໍ່ໄດ້ເອົາສຽມມາ ມັນຢູ່ຫວ່າງກົກໄມ້ນີ້ ກວາດ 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 ລັດນີ້ ໜ້າຈະບໍ່ເລິກນະ ໂອ້ ແນວນີ້ ພຸ້ນ ຂຸຍມັນນະ. ບໍ່ເຫັນອີ່ຫຍັງນ້ອງນີ້ ມັນກັດໄມ້ຟາງ ນີ້ ມັນກັດວັນນີ້ ກວາດ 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 ນີ້. ໂອ້ຍ ມາແຕ່ລະເທື່ອເອົາສຽມມາ ມາຮອບນີ້ບໍ່ໄດ້ເອົາສຽມມາບັດນີ້ ເບິ່ງ ມາຮອບໜ້າຄັນຍັງບໍ່ທັນອອກ ໄດ້ຍິນສຽງບາງສາມສີ່ບ່ອນແລ້ວ ຫາການບາງນ້ອຍກ່ອນ. ຍິນສຽງບາງນ້ອຍຫ້າຫົກໂຕ ແຕ່ບໍ່ໄດ້ພໍຈັກໂຕເລີຍ ຈັກຮ້ອງກົກໃດ. ຮ້ອງນັ້ນໄດ້ຍິນ ແຕ່ວ່າເຍືອງໄປແລ້ວບໍ່ເຫັນ. ໄດ້ຍິນສຽງປາກະໂດດຕາມຫ້ວຍ ຈິງໆ ແມ່ນອີ່ຫຼີ ມາເບິ່ງ. ປາປະມານ 2 ນິ້ວ. ປານີ້ຊຸດຢາກຂຶ້ນແຫຼະ ແຕ່ວ່າມັນຝົນບໍ່ແຮງນະ. ກະໂດດພີ້ ກະໂດດມາພີ້. ເສຍດາຍເດ້ ຍິງກົບໂຕບັກໃຫຍ່ສອງໂຕບໍ່ຖືກ. ຕອນນີ້ຂຶ້ນມາຮອດບ່ອນແລ້ວ ຂຶ້ນມາຮອດແຄມ ບໍ່ໝານພີ່ນ້ອງເອີຍ ຍິງກົບກໍບໍ່ຖືກ ຍິງກົບແມ່ສອງໂຕບໍ່ໄດ້ ຍິງກົບຜູ້ນີ້ໄດ້ ເພາະວ່າຍິງແລ້ວເຮົາບໍ່ໄດ້ກາດບໍ່ໄດ້ຫຍັງຫັ້ນນະ ແລ້ວກໍເຫັນໄລຍະໄກນີ້ປະມານ 4-5 ແມັດນີ້ ຍິງແຫຼະ ບໍ່ຮູ້ວ່າມັນລອດພື້ນ ຫຼືມັນຂຶ້ນສູງ ຍັງກະໂຕນີ້ບໍ່ໄດ້ຢູ່. ບໍ່ພາງກໍມາຮອດກ່ອນ. ສະບາຍດີບໍ່ພາງ? ສະບາຍດີ. ບໍ່ໝານ. ບໍ່ໝານບໍ່? ໂດຍ. ເອີ. ໄປ ບໍ່ແຮງໄດ້ນົກໂຕໜຶ່ງ ແລ້ວກໍໄດ້ກົບຢູ່ພຸ້ນໂຕໜຶ່ງ. ອັນນີ້ກໍຄືເຮົາຊິນອນແຖວໆນີ້ແຫຼະມື້ນີ້ ມອງໜ້າຈະບໍ່ໄດ້ໃສ່ນະ ເພາະວ່າເດືອນອອກແລ້ວນະ ແຈ້ງຈ່າງປາງຢູ່ທາງນັ້ນນະ. ໃສ່ກໍໜ້າຈະບໍ່ຖືກ ມື້ອື່ນພຸ້ນລະຈັ່ງໃສ່ນະ. ບໍ່ຮູ້ວ່າຊິນອນຈັກຄືນມາຮົ່ມນີ້ນະ. ທາງນີ້ກໍກັງຫັນລົມນະ ຮຸ່ງຢູ່ພຸ້ນ. ດອກໄຟໂຕນີ້ແມ່ນກັງຫັນລົມນີ້ເດ້. ປາຍັງສາມໂຕ ນີ້ໂຕໃຫຍ່ ປາສະກາງ ປາເຮົາຈັບເອົາໃນຫ້ວຍນີ້ ສອງໂຕ ປາເຂົາເຈົ້າໃຫ້. ອັນນີ້ແມ່ນປາປາພັງພັນເອົາ. ໂອ້ ລູກປານິນພໍດີງາມນີ້ ເອົາໄປປ່ອຍຢູ່ໜອງເດ້. ນີ້ມັນປານະ ນົກ ເວົ້າຜິດ ນົກກະດົກບໍ່ແຮງໄດ້. ແລ້ວກະນະ ປາກວນປາພາງ ປານີ້ຊ່ຳນີ້ນະຫຼາຍຢູ່ ຄັນຈັບເອົານະ. ກິນຊ່ຳນີ້ແຫຼະ. ນອກຈາກນີ້ກໍມີກົບ ແຕ່ວ່າກົບນະບໍ່ໄດ້ປີ້ງ ໄປມື້ອື່ນອີກ. ບໍ່ໝານອີ່ຫຼີມາຮົ່ມນີ້ ບໍ່ຫຍັງກໍບໍ່ໄດ້ຈັດການນຳບໍ່ພາງ ເມື່ອຍ. ບໍ່ພາງປີ້ງຮຽບຮ້ອຍແລ້ວ. ຢູ່ບ້ານນີ້ ຖ້າຈະກິນສັດໃຫຍ່ນີ້ກໍຄືລົງທຶນຊື້ແຫວນີ້ ບໍ່ວ່າຈະເປັນແຫວສະປິງ ກັບດັກ ຫຼືວ່າແຫວແບບນີ້ນະ. ອັນນີ້ນະ ເຂົາເຈົ້າປິດເມືອງມື້ເຊົ້ານີ້ໂລດ ສະເພາະເຂົາເຈົ້າຍ່າງເຊໄປເຊມານີ້. ເຮົາຄອຍສັງເກດເບິ່ງນະ ເປັນອັນນັ້ນ ເປັນຂົນເຍືອງ ເຍືອງ ຫຼືວ່າລຽງຜາ ລຽງຜານະ ເຂົາໄດ້ນີ້ ພັນຄັກອີ່ຫຼີນີ້. ປາດ ພັນຄັກອີ່ຫຼີນີ້ ຈົນໃຊ້ບໍ່ໄດ້ເລີຍ ໃຊ້ງານບໍ່ໄດ້ນີ້. ຫວ່າງກ່ອນນີ້ເຂົາເຈົ້າກໍໄດ້ ມື້ເຊົ້ານີ້ເຂົາເຈົ້າກໍໄດ້ ໃນມື້ເຊົ້ານີ້ໂລດ. ຄອຍສັງເກດຈະເຫັນຂົນນັ້ນ ນີ້ ຂົນຕິດຢູ່ນີ້ ຂົນແຂງນີ້ນະ ເຫັນບໍ່ ຂົນນີ້ ບໍ່ແມ່ນໝູໃດ໋ ນີ້ຄືລຽງຜາ ຫຼືວ່າໂຕເຍືອງ. ຄົນລະບໍ່ນຳ ເຈົ້າຂອງແຄມນີ້ແຫຼະນີ້ ເຂົາເຈົ້າຢູ່ສະເພາະດອກ. ເຂົ້າກໍຍັງມີນະຫັ້ນ ເຂົ້າແລ້ວກໍຫວດ ໝໍ້ໜຶ້ງໝໍ້ແກງ ກັບເປກໍຫຼາຍໜ່ວຍ ເປ ຜ້າຫົ່ມ ມຸ້ງ ແລ້ວກໍເຄື່ອງຂອງເຂົາຄົບເບິດຫັ້ນນະ ແຍງ ນາງ ມີເບິດຫັ້ນນະ ເກືອ ເຜັດ ແປ້ງນົວ. ເຂົາເຈົ້າເຮັດກໍຄັກຢູ່ນີ້ ສອນກັນຫຼາຍໆ ມັນ ໂຕນີ້ມັນດອກ ເຂົາເຈົ້າກໍໃສ່ໂຕໃໝ່. ອັນນີ້ກໍຄືທີມງານເຂົາເຈົ້າຢູ່ ເຮົາກໍມາຢູ່ບ່ອນເຂົາເຈົ້າເຄີຍຢູ່. ອັນນີ້ມີມອງພ້ອມ ມາຮອດມື້ເຊົ້ານີ້ເຂົາເຈົ້າກໍກັບກ່ອນ. ຄັນວ່າເຮົາມາໃສ່ກັບດັກ ໃສ່ກັບດັກແຫວສະປິງນີ້ ບໍ່ຈຳເປັນຕ້ອງແບບວ່າຕ້ອງໄປຫາລັດເຊົ້າລັດແລງນະ ບໍ່ມື້ໃດກໍມື້ໜຶ່ງມັນຕ້ອງຖືກແນ່ນອນ. ບໍ່ຮຽງກໍຄິດວ່າຢາກຊື້ກັບດັກຢູ່ ກັບດັກນີ້ ບໍ່ແມ່ນກັບດັກນະ ແຫວສະປິງນັ້ນ ເພາະວ່າແຫວສະປິງນີ້ມັນຊິເອົາຮອດສັດໃຫຍ່ກໍຢູ່ນະ ໝູ 100 ໂລກໍຢູ່. ໂຕນີ້ລາຄາກໍປະມານ 190,000 ວ່າຢາກມີເງິນແລ້ວກໍຊິຊື້ປະມານ 10 ລັງມາໃສ່ເບິ່ງ ເພາະວ່າແຖວເຮົາໄປນະມີແຕ່ຮອຍສັດ ແຕ່ວ່າເຮົານີ້ບໍ່ຊຳນານເລື່ອງຫາລ່າສັດໃຫຍ່ ແລ້ວກະອຸປະກອນເຮົານະ ຄື PCP ບໍ່ຮຽງນີ້ ຄັນເຈີສັດໃຫຍ່ກໍຢ້ານຍິງບໍ່ຕາຍ. ໄປກະເຫັນແຕ່ຮອຍ ຄືໄປຫວ່າງນີ້ ເສັ້ນນີ້ມື້ນີ້ກະໃໝ່ໆ ໃໝ່ໆ ຮອຍນະ ແຕ່ວ່າບໍ່ໄດ້ເຈີໂຕມັນ. ເຮົາຄືວ່າແຫຼະ ເຮົາກໍບໍ່ໄດ້ເກັ່ງເລື່ອງນີ້ນະ ເລື່ອງການລ່າສັດໃຫຍ່ ເປັນນົກກະຮອກກໍຍັງຍາກແລ້ວ ເພື່ອຊິເອົາມັນໄດ້. ມາເດີພີ່ນ້ອງ ມາ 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 ພໍ່ແມ່ພີ່ນ້ອງ ກິນເຂົ້າແລງນຳກັນ ກິນເຂົ້ານຳກັນ. EP ນີ້ກິນເຂົ້າສອງເທື່ອແລ້ວ ຄລິບນີ້ນະ. ໂອ້ຍ ອີ່ຕົ້ນນີ້ເດີ ເຈົ້າຖິ່ນເຈົ້າຖານນີ້ ຈ້ຳແຈ່ວຕົວໃດກະ. ວ່າຊິເກັບເງິນຫາຊື້ແຫວສະປິງກໍບໍ່ໄດ້ ເງິນບໍ່ພໍຈັກເທື່ອ. ກອງເພຫວ່າງແລ້ວນີ້ ພໍດີເບິດເງິນຊື້ກອງໃໝ່ ອອກກອງໃໝ່ນີ້ ລາຄາກໍເທົ່າໃດວະ ໝື່ນເທົ່າໃດວະ ລືມລະ 15,000 15,050 ບໍ່ແມ່ນ 15,999 ເອີ 15,990 ບາດ ຊື້ DJI Action 6 ອຸປະກອນກໍຍັງບໍ່ທັນຄົບ ເພາະວ່າໂຕນີ້ມັນເປັນແບບອຸປະກອນຫາເງິນນະນະ ບໍ່ມີກໍບໍ່ໄດ້. ກ້ອງໂຕເກົ່ານະປະໄວ້ຢູ່ເຮືອນ ຍັງບໍ່ໄດ້ມີເວລາແປງ ຢູ່ລາວແປງບໍ່ໄດ້ ປຸ່ມເປີດປິດນັ້ນເພ ຕ້ອງໄປແປງຢູ່ໄທ. ໄດ້ຍິນເຂົາເຈົ້າເວົ້າປະມານ 1000 ຫຼື 2000 ນັ້ນແຫຼະ ຄ່າແປງ. ມັນບໍ່ມີຫຍັງໃຊ້ຕອນນັ້ນ ກໍເລີຍຂາດຈັງຫວະ ຂາດວັກຂາດຕອນ ບໍ່ໄດ້ຖ່າຍຄລິບ ກໍເລີຍມາອອກໂຕໂຕນີ້ ຊື້ໂຕນີ້. ອັນນີ້ຊື້ສະເພາະໜ່ວຍມັນ ບໍ່ມີຫຍັງແຖມເລີຍ ແມັມອີ່ຫຍັງກໍບໍ່ມີ ຊື້ແຕ່ໜ່ວຍມັນ. ຄັນລວມອຸປະກອນກໍຕົກຢູ່ 21000 ເງິນບໍ່ພໍແດ່. ພໍດີເດືອນນີ້ກິນແຕ່ແກບ ເບິດເງິນ ວ່າຊິເກັບເງິນຊື້ແຮວສະປຣິງ ກະບໍ່ໄດ້ຊ້ຳ. ກິນເຂົ້າກໍຊິໄດ້ພັກຜ່ອນ ຄັນຊິໄປກໍມື້ອື່ນເຊົ້າພຸ້ນແຫຼະ ບໍ່ໄດ້ກໍຕ້ອງລຸຍຕ້ອງໄປ ຈັກມື້ໃດມື້ໜຶ່ງນີ້ ຕ້ອງເປັນຂອງມືຂອງເຮົາ ຕ້ອງໄດ້. ກິນແຈ່ວພີ່ນ້ອງເອີຍ ປາກໍມີຢູ່ນີ້ ມີປາ ມີນົກ ບໍ່ແຊບປານໃດເນາະ. ໂດຍ. ບໍ່ຄືຊອຍຈຸຜ່ານ. ມື້ອື່ນ ມື້ອື່ນ. ເອົາ ຂໍເວລາກິນເຂົ້າກ່ອນ ແລ້ວກໍຊິລົງໄປອາບນ້ຳ ອາບນ້ຳອາບໃນຮຽບຮ້ອຍຕອນນີ້ ອາກາດກໍເຢັນໆ. ມື້ກີ້ນີ້ຝົນຢາກຕົກອີກແລ້ວ ມື້ກີ້ນີ້ ຄິດວ່າຝົນນີ້ບໍ່ລອດແທ້ຄືນນີ້ ຄັນບໍ່ຕົກຕອນເດິກ ກໍໜ້າຈະແມ່ນຕົກຊ່ວງເຊົ້າ ປະມານ 3-4 ໂມງ 5 ໂມງ ຊ່ວງນີ້ນະ ຕົກແນ່ນອນ ເພາະວ່າເຫັນເມກນະໜາ ແລ້ວກໍມັນໂຮມໃສ່ກັນ. ຫາຢູ່ຫາກິນແຖວນີ້ນັ້ນ ສັດນ້ອຍກໍເຫັນຫຼາຍຢູ່ມື້ນີ້ ເຫັນໄກ່ສອງຝູງທີ່ມັນລ້ຽງລູກນ້ອຍ ແລ້ວກໍບາງນ້ອຍນີ້ກໍປະມານຫ້າຫົກໂຕນະ ຕອນລົງມານະ ແຕ່ວ່າມັນຕຶບທາງເທິງນະ ເຮົາແນມບໍ່ເຫັນ. ແລ້ວກໍກະຮອກນີ້ບໍ່ເຫັນ ເຫັນສາມໂຕ ນົກນີ້ກໍເຫັນ ຮອຍຜ່ານນະ ມັນຢູ່ລະຫວ່າງເສັ້ນແຫ້ວ ພາກບ່ອນນັ້ນກໍເຫັນ ພາກບ່ອນນີ້ກໍເຫັນ ບ່ອນເຂົາເຈົ້າເຮັດແຫ້ວນະ ແຕ່ວ່າມັນກໍບໍ່ຂ້າມໄປ. ບ່ອນໜຶ່ງອີກປະມານບໍ່ຮອດ 10 ແມັດ ມັນກໍຢຽບແລ້ວກັບດັກເຂົານະ ແຕ່ວ່າເຂົາເຈົ້າເຮັດແບບວ່າເຮັດເປັນເອົາໄມ້ຫັ້ນນະ ມັນເຫັນແລ້ວມັນກໍ ໜ້າຈະແມ່ນເຮັດໃໝ່ໆນີ້ ມັນບໍ່ຖືກ ມັນຍັງແບບມັນ ເວົ້າແລ້ວກໍມັນລັກຫັ້ນນະ ມັນບໍ່ໄປຢຽບ. ແຕ່ວ່າຄັນພວກພົດພວກຫຍັງມັນດອກຕໍ່ໄປນີ້ ຄືຊິຊ່ຳຊິຖືກແລ້ວຂອງເຂົາ ເພາະວ່າເຂົາເຈົ້າເຮັດຫຼາຍບ່ອນຢູ່ນີ້ນະ. ຫາຢູ່ຫາກິນເທົ່ານີ້ກໍບໍ່ສູ້ທີມງານເຂົາ ເພາະວ່າເຂົານັ້ນມີທັງກັບດັກ ມີທັງແຫ້ວ ແລ້ວກໍທັງແຫ້ວອັນພວກນົກ ພວກກະຮອກກະແຕຫຍັງ ເຂົາເຮັດສາມລະດັບເທົ່ານັ້ນ ເຂົາເຮັດຫຼາຍອີ່ຫຼີ. ຄັນເຮົາໄດ້ແຫ້ວນະ ເຮົາຊິເບິດຄືເຂົາ ເຮົາຊິໃສ່ບ່ອນຄືໜ້າຜານະ ບ່ອນໜ້າຜາເຮົາເຮັດບ່ອນລະສອງຫຼັງ ບ່ອນລະຫຼັງໜຶ່ງແບບນີ້ ມັນເລາະໜ້າຜານີ້ແນ່ນອນເລີຍ ເພາະທາງບ້ານເຮົານີ້ບ່ອນເຮັດກໍຄັກຢູ່ ໄວ້ບໍ່ເກີນຊານີ້ດອກ ຄັນມີເງິນແຫຼະ ຊິຊື້ຕ້ອງເຮັດແນ່ນອນ ເພາະວ່າດຽວນີ້ກະຄືບໍ່ເຫັນເວົ້າກີ້ນີ້ແຫຼະ ມີກະ ເພາະວ່າຊ່ວງນັ້ນຊ່ວງໄປປ່າກັບພັນໃໝ່ ກັບນ້ອງພັນໃໝ່ບໍ່ພາງແຫຼະ ກ້ອງບໍ່ຮຽງກະເພ ໂທລະສັບກະເພ ດຽວນີ້ໂທລະສັບກໍຄືບໍ່ໄດ້ໃຊ້ງານແລ້ວ ຕັ້ງແຕ່ຕອນນັ້ນນະ ຍັງແປງບໍ່ໄດ້. ໄປຫາຮ້ານເຂົາເຈົ້າ ເຂົາເຈົ້າເວົ້າວ່າໜ້າຈໍເສື່ອມຫັ້ນນະ ເພາະວ່າໂທລະສັບໜ່ວຍນັ້ນແມ່ນບໍ່ຮຽງເຮັດເປັນ Wi-Fi ຢູ່ເຮືອນບໍ່ມີສັນຍານ. ດຽວນີ້ກໍບໍ່ຄ່ອຍຕອບຄອມເມັນ ເພາະວ່າໃນເຮືອນບໍ່ມີສັນຍານເລີຍ ອາໄສແຕ່ໄປລົງຄລິບຢູ່ແຄມບ້ານ ລົງຄລິບແລ້ວ ແລ້ວກໍກັບມາບ້ານ. ດຽວນີ້ຢູ່ບ້ານເຮົາກໍເຮັດວຽກ ບໍ່ຄ່ອຍໄດ້ເບິ່ງຄອມເມັນຊ້ຳວ່າ ນອກຈາກສີ່ຫ້າມື້ແຫຼະ ມີເວລາວ່າງແລ້ວເຮົາຈຶ່ງຄ່ອຍໄປຕອບຄອມເມັນ. ຈັ່ງໃດກໍຕ້ອງເຂົ້າໃຈນຳກັນພີ່ນ້ອງເອີຍ ເພາະວ່າສັນຍານມັນບໍ່ຢາກມີ. ແຕ່ກ່ອນບໍ່ຮຽງເອົາຊື້ Wi-Fi ແລະໃຊ້ຊິມ ແລ້ວມັນຕັດຊິມຕະຫຼອດ ແລະປະ Wi-Fi ແລ້ວບັດນີ້ເອົາໂທລະສັບໄປເຮັດ Wi-Fi ແລ້ວມັນຮ້ອນ ບັດນີ້ໜ້າຈໍເສື່ອມ ທັງໆທີ່ໂທລະສັບນະບໍ່ເຄີຍເຮັດແຕກ ບໍ່ເຄີຍເຮັດຕົກ ແຕ່ວ່າໜ້າຈໍມັນເສື່ອມ ມັນຄວາມຮ້ອນນັ້ນນະ ຖາມຫາເຂົາເຈົ້າວ່າແນວນັ້ນ. ກໍເລີຍດຽວນີ້ນະ ໂທລະສັບກໍໃຊ້ແຕ່ໜ່ວຍດຽວ ໜ່ວຍນີ້ ກ້ອງຕໍ່ບໍ່ຮຽງຖ່າຍປັດຈຸບັນນີ້ກັບໂທລະສັບ ແລະມັນຮອງຮັບບໍ່ໄດ້ນະ. ແຕ່ລະມື້ຕັດຕໍ່ຄລິບກະຄລິບໜຶ່ງນີ້ສອງມື້ກວ່າຊິແລ້ວ ເພາະວ່າມັນ ເວລາເຮົາຖ່າຍແລ້ວມັນເຮັດເຍືອກເຍືອກເຍືອກນະ. ປັບລະດັບຕ່ຳສຸດນີ້ກໍຍັງບໍ່ຢາກໄດ້. ອັນນີ້ກໍຄືຂໍ້ເສຍທີ່ຊື້ກ້ອງໃໝ່ນະ ໂທລະສັບໜ່ວຍທີ່ບໍ່ຮຽງໃຊ້ນັ້ນ ມັນບໍ່ຮອງຮັບ ມັນຍາກຢູ່ພີ່ນ້ອງເອີຍ. ແຕ່ວ່າເຮົາກະເຮັດທຸກວິທີທາງຫັ້ນແຫຼະ ເພື່ອຊິໃຫ້ FC ໄດ້ເບິ່ງ. ບາງຄົນກະຄິດວ່າງ່າຍ ການເປັນຢູທູບເບີນີ້ ເຮົານີ້ຄິດວ່າອັນຍາກທີ່ສຸດ ແຕ່ວ່າຄືເຮົາເຂົ້າປ່າເຂົ້າດົງແຫຼະ ເຮົາບໍ່ໄດ້ຊີຣຽສເລື່ອງນີ້ນະ ຖ່າຍໄດ້ກະຖ່າຍ ຖ່າຍບໍ່ໄດ້ກະບໍ່ເປັນຫຍັງແບບນີ້ນະ ມັນກະຖືວ່າບໍ່ໄດ້ຊີຣຽສ ກະໂອເຄ. ຄັນວ່າເຮົາເລັງເປົ້າໝາຍຄືຢາກໄດ້ຄລິບຢ່າງດຽວນີ້ ມັນພໍຫຼາຍຢ່າງ ຄືບໍ່ຮຽງນີ້ ຈ ຈັກໜ້ອຍກໍອຸປະກອນນັ້ນອຸປະກອນນີ້ນັ້ນ ໂອ້ຍ ແບບເມື່ອຍ. ແຕ່ເຮົາຄິດວ່າທຳມະດາ ໄດ້ຄລິບກໍເອົາ ບໍ່ໄດ້ກໍບໍ່ເປັນຫຍັງ ຫາຢູ່ຫາກິນຄືກັນ ມີກໍໄດ້ເອົາ ບໍ່ມີກໍບໍ່ເປັນຫຍັງ ແບບວ່າມັນ ເຮົາກໍໄປຕາມກຳລັງມັນແຫຼະ ມື້ໝານກໍໄດ້ ມື້ບໍ່ໝານກໍບໍ່ໄດ້. ເອົາ ພີ່ນ້ອງເອີຍ ເວົ້າແລ້ວກໍຍືດເຍື້ອຍາວນານ ເວົ້າຫຼາຍຢ່າຫ່າງໂພດ. ສຳລັບຄລິບວິດີໂອນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກໍຂໍຂອບໃຈພໍ່ແມ່ພີ່ນ້ອງເບິດສູ່ຄູ່ທຸກຄົນ ທີ່ເປັນກຳລັງແຮງໃຈໃຫ້ບ່າວຮຽງ. ຖ້າໄປຕິດຕາມໃນພີມື້ອື່ນເຊົ້າເດີພີ່ນ້ອງເດີ. ບາຍ.